ຊ່ອງວິໄສ 97 ເປັນຊ່ອງເລົ່າເລື່ອງ, ເລົ່ານິທານ, ນິຍາຍສຽງ. ພູມໃຈສະເໜີ. ເລື່ອງສາເຫດທີ່ໝາເຫັນຜີ. ກ່ອນຈະໄປຮັບຊົມ, ຢ່າລືມກົດໄລ, ກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ທີມງານເຮັດຄລິບຕໍ່ໄປ. ແຕ່ປາງກ່ອນກີ້ ສະໄໝດຶກດຳບັນ ມີໝູ່ບ້ານແຄມປ່າແຫ່ງໜຶ່ງ, ເຊິ່ງທຸກຄົນໃນໝູ່ບ້ານແຫ່ງນີ້ໄດ້ຖືເລື່ອງກົດເກນ ຫຼື ຮີດຄອງປະເພນີຂອງບ້ານເປັນຫຼັກຢ່າງເຄັ່ງຄັດ, ເຊັ່ນ ການຄະລຳຫ້າມໄປທຳມາຫາກິນເວລາມີຄົນຕາຍໃນບ້ານ, ເລີກງາມຍາມດີໃນການເຮັດງານບຸນງານສິນ ຫຼື ຂຶ້ນເຮືອນໃໝ່ລົງເຮືອນເກົ່າຕ່າງໆ. ທຸກຄົນໃນໝູ່ບ້ານກໍປະຕິບັດແບບນັ້ນສືບທອດຕໍ່ກັນມາຫຼາຍຊົ່ວອາຍຸຄົນ. ຢູ່ມາມື້ໜຶ່ງ ໃນໝູ່ບ້ານໄດ້ມີຜູ້ເຖົ້າຄົນໜຶ່ງເຈັບປ່ວຍຢູ່ອອດໆແອດໆໄດ້ຫຼາຍເດືອນ, ເອົາໝໍທາງໃດມາປົວກໍບໍ່ດີ. ໃນທີ່ສຸດລາວກໍສິ້ນໃຈລົງ ຍ້ອນຄວາມແກ່ຊະລາ ແລະ ທົນຕໍ່ພະຍາດບໍ່ໄຫວ. ລູກຫຼານຍາດພີ່ນ້ອງກໍໄດ້ແຕ່ຮ້ອງໄຫ້ຮ່ຳໄຫ້ ເສຍອົກເສຍໃຈທີ່ຄົນໃນຄອບຄົວໄດ້ຈາກໄປໂດຍບໍ່ມີວັນຫວນຄືນ. ຊາວບ້ານທຸກຄົນກໍພາກັນຜັດປ່ຽນມາຊ່ວຍງານຢູ່ບໍ່ຂາດສາຍ ແລະ ທຸກຄົນກໍຮູ້ດີວ່າ ແຕ່ມື້ນີ້ໄປອີກ 10 ວັນ ຕ້ອງໄດ້ຄະລຳບ້ານ ຈົນກວ່າຈະເອົາຄ້ອນໄປຖິ້ມ, ບໍ່ໃຫ້ໃຜອອກໄປຊອກຫາຢູ່ຫາກິນໂດຍເດັດຂາດ. ແຕ່ຄອບຄົວຂອງທ້າວຄຳປານທີ່ທຸກຍາກຂາດເຂີນ, ຂອງຢູ່ຂອງກິນໃນເຮືອນກໍພໍດີໝົດ, ລູກນ້ອຍກໍຫຼາຍຄົນຮ້ອງໄຫ້ແຊວໆຢາກກິນເຂົ້າກັບປາຢູ່. ຜູ້ເປັນເມຍຈຶ່ງເວົ້າຂຶ້ນວ່າ, ພໍ່ມັນເອີຍ, ເປັນແບບນີ້ບໍ່ໄຫວເດ້ເຮົາ. ຕອນແລງນີ້ເຮົາບໍ່ມີຫຍັງຊິກິນແລ້ວໃດ໋. ຊີ້ນກໍໝົດ, ປາກໍບໍ່ຍັງ, ລູກກໍໄຫ້ຢາກກິນເຂົ້າຢູ່ນີ້. ໃຫ້ເຈົ້າອອກໄປຊອກຄອງແຫເອົາປາມາກິນຕອນແລງນີ້ກ່ອນໄດ້ບໍ່? ຜົວກໍຕອບໄປວ່າ, ແຕ່ເພິ່ນຍັງບໍ່ທັນເອົາຄົນຕາຍໄປຖິ້ມເທື່ອເດ, ຊິໃຫ້ຂ້ອຍອອກໄປຫາກິນໄດ້ຈັ່ງໃດ? ເມຍກໍຕອບວ່າ, ບໍ່ເປັນຫຍັງດອກ, ໄປບຶດດຽວໜຶ່ງ. ຫວ່ານແຫຈັກສອງສາມບາດ ພໍໄດ້ປາມາປີ້ງໃຫ້ລູກຕອນແລງນີ້ຊື່ໆນາ. ຄັນເຈົ້າບໍ່ໄປ, ຂ້ອຍກັບລູກຊິຕາຍກ່ອນລະໄດ໋ນີ້. ຜູ້ເປັນຜົວກໍຂັດຂືນເມຍບໍ່ໄດ້, ຈຶ່ງຕັດສິນໃຈຈັບເອົາແຫແລ້ວກໍຍ່າງອອກເຮືອນໄປ. ລາວກໍໃຊ້ເວລາຫາປາຢູ່ດົນເຕີບ ຈົນຕາເວັນຄ້ອຍຄ່ຳລົງ. ເມື່ອໄດ້ປາເຕັມຂ້ອງພໍດີປີ້ງແລ້ວ, ລາວກໍກັບເມືອເຮືອນ. ແຕ່ໃນລະຫວ່າງທາງເມືອບ້ານນັ້ນ ໄດ້ມີຊາຍແປກໜ້າຄົນໜຶ່ງຮ້ອງມາຖາມລາວວ່າ, ອ້າຍເອີຍ, ເຈົ້າຊິໄປໃສ? ໄດ້ປາຫຼາຍບໍ່? ຄຳປານກໍຕອບໄປວ່າ, ຂ້ອຍຊິກັບບ້ານ, ປາກໍໄດ້ພໍປີ້ງໃຫ້ລູກກິນຊື່ໆດອກ. ວ່າແຕ່ເຈົ້າມາເຮັດຫຍັງຢູ່ນີ້? ມາຫາປາຄືກັນບໍ? ຊາຍຄົນນັ້ນກໍຕອບວ່າ, ຂ້ອຍມາຊອກນຳຫາເມຍ, ລາວໄປງານບຸນໃນໝູ່ບ້ານຂອງເຈົ້ານີ້ແຫຼະ. ຄັນເຈົ້າເຂົ້າໄປບ້ານເຫັນເມຍຂ້ອຍແລ້ວ, ຝາກບອກລາວໃຫ້ຮີບກັບມາເອົານົມໃຫ້ລູກກິນແດ່ເດີ. ລູກໄຫ້ແອ່ວຢູ່ເຮືອນຖ້າແລ້ວ. ວ່າແລ້ວຊາຍຄົນນັ້ນກໍໄດ້ເອົາເຂັງດຳຕອນໜຶ່ງຍື່ນໃສ່ມືຂອງທ້າວຄຳປານ ແລະ ເວົ້າຢ້ຳອີກວ່າ, ເຈົ້າຢ່າວາງ ຫຼື ຖິ້ມເຂັງດຳນີ້ເດັດຂາດເດີ. ຄັນບໍ່ຊັ້ນເຈົ້າຈະບໍ່ເຫັນເມຍຂອງຂ້ອຍໃດ໋. ດ້ວຍຄວາມຢາກຊ່ວຍເຫຼືອ, ທ້າວຄຳປານກໍງຶກຫົວຕົກລົງແບບບໍ່ຄິດສົງໄສຫຍັງເລີຍ, ແລ້ວກໍກັບເຂົ້າໝູ່ບ້ານໄປ. ພໍແຕ່ລາວຍ່າງມາຮອດແຖວເຮືອນຂອງຄົນຕາຍ, ກໍເຫັນກຸ່ມຜູ້ຍິງກຸ່ມໜຶ່ງກຳລັງຍາດກັນກິນເຂົ້າຢ່າງຫິວໂຫຍ. ຄຳປານກໍຮ້ອງຖາມໄປວ່າ, ເຮີ້ຍ ເຮີ້ຍ ຂໍໂທດເດີ ພວກເຈົ້າຢູ່ໃນນີ້ມີໃຜມີລູກນ້ອຍແດ່? ຜົວເຈົ້າຝາກບອກມາ ໃຫ້ຟ້າວກັບໄປບ້ານເອົານົມໃຫ້ລູກກິນແດ່ເດີ. ລູກເຈົ້າໄຫ້ຖ້າຢູ່ເຮືອນແລ້ວ. ພໍຍິງພວກນັ້ນໄດ້ຍິນ ກໍພາກັນຫຼຽວເບິ່ງໜ້າດ້ວຍຄວາມແປກໃຈ ແລະ ສົງໄສວ່າລາວເຫັນພວກຕົນໄດ້ຈັ່ງໃດ. ແຕ່ທັນໃດນັ້ນກໍມີຍິງຄົນໜຶ່ງຮ້ອງຕໍ່ກັບມາວ່າ, ໂອ້ຍເນາະ, ຂ້ອຍຍັງກິນບໍ່ອີ່ມເລີຍ, ຜົວກໍຈັກຟ້າວມານຳເຮັດຫຍັງເນາະ. ຕໍ່ມາຄາວໜຶ່ງ, ຜູ້ຍິງພວກນັ້ນກໍຮ້ອງມາໃສ່ຄຳປານວ່າ, ມາ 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 ມາກິນເຂົ້ານຳກັນກ່ອນ, ເບິ່ງແມ້ຂອງກິນແມ່ນແຕ່ແນວແຊບໆທັງນັ້ນເດ້ນີ້. ແຕ່ຄຳປານກໍຕອບໄປວ່າ, ໂດຍ ໂດຍ ໄດ້ແລ້ວເດີ, ຂ້ອຍຊິຟ້າວກັບເມືອເຮືອນກ່ອນ, ເມຍຂ້ອຍຖ້າຢູ່. ຄົນພວກນັ້ນໄດ້ຍິນກໍຍ່າງເຂົ້າມາຫາຄຳປານ ແລ້ວຈັບແຂນດຶງໄປກິນເຂົ້າ ພ້ອມກັບບອກວ່າ ບໍ່ໄດ້ ບໍ່ໄດ້ ເຈົ້າຕ້ອງມາກິນນຳພວກເຮົາສາກ່ອນ ມັນຊິເສຍນ້ຳໃຈເດ້ນີ້. ພໍແຕ່ມີມືເດ່ມາຈັບແຂນຄຳປານກໍຮູ້ສຶກວ່າ ເອົ້າ ມືຄືມາເຢັນແທ້ ຄືບໍ່ແມ່ນມືຄົນ. ລາວຈຶ່ງສັງເກດເບິ່ງໜ້າທຸກຄົນດີໆ ແລ້ວເຫັນວ່າແຕ່ລະຄົນມີໃບໜ້າທີ່ບິດບ້ຽວ, ບາງຄົນກໍຫົວແຕກ, ບາງຄົນກໍມີເລືອດໄຫຼອອກຈາກຫູ, ຈາກຕາ, ຈາກປາກ. ຄຳປານຕົກໃຈຫຼາຍຈຶ່ງຫຼົງວາງຂີງດຳໃນມືລົງໄປ. ພໍແຕ່ຂີງຫຼຸດມືຫວິດ, ພາບພວກຜີທີ່ເຫັນກໍຫາຍວັບໄປຕໍ່ໜ້າຕໍ່ຕາ, ເຫຼືອແຕ່ພຽງພີ່ນ້ອງ ແລະ ຊາວບ້ານ ພາກັນນັ່ງໄຫ້ເຝົ້າງານສົບຢູ່ຕາມປົກກະຕິ. ຂີງດຳທີ່ຫຼຸດມືໄປນັ້ນ ກໍມີໝາໂຕໜຶ່ງ ມັນຄິດວ່າແມ່ນຕ່ອນຊີ້ນ ຈຶ່ງຄາບໄປກິນ ແລະ ເສດເຫຼືອເລັກໆນ້ອຍໆຕົກຈາກປາກຂອງໝາ. ຕາມພື້ນກໍມີເປັດມີໄກ່ມາຍາດກັນຕອດກິນ. ພໍໝາໂຕນັ້ນກິນໝົດ ກໍມີອາການຕົກໃຈ ແລະ ເຫົ່າຫອນຢູ່ບໍ່ເຊົາ. ຄາດວ່າຈະເຫັນຜີຄືດັ່ງຄຳປານເຫັນແນ່ນອນ. ຕັ້ງແຕ່ນັ້ນມາ ທຸກຄົນກໍເຊື່ອກັນວ່າ ເວລາໝາເຫົ່າໝາຫອນ ຫຼື ເປັດໄກ່ມີສຽງແຕກຕື່ນທ້ວງໃນຍາມກາງຄືນ ແມ່ນສະແດງວ່າພວກມັນເຫັນຜີ ຫຼື ເຫັນສິ່ງลี้ລັບທີ່ຕາຄົນເບິ່ງບໍ່ເຫັນນັ້ນເອງ. ນີ້ກໍເປັນສາເຫດໜຶ່ງທີ່ເຊື່ອກັນວ່າ ເວລາໝາຫອນໃນຍາມກາງຄືນ ແມ່ນຍ້ອນມັນເຫັນຜີ. ແລະ ຍັງມີເລື່ອງລາວອີກຫຼາຍເລື່ອງລາວ, ຫຼາຍຂົງເຂດທີ່ເລົ່າເນື້ອຫາແຕກຕ່າງກັນອອກໄປ. ບາງເຂດບາງບ່ອນກໍເລົ່າວ່າ ຂອງທີ່ຜີຜູ້ຊາຍເອົາໃຫ້ຄຳປານນັ້ນ ແມ່ນຄຳໝາກ, ບາງບ່ອນກໍເລົ່າວ່າແມ່ນຫວ້ານ, ແມ່ນຫົວຂ່າ. ແຕ່ທາງຊ່ອງເຮົາໄດ້ຕົກລົງເລືອກເອົາຂີງດຳ ເພາະວ່າມີຄຸນສົມບັດທີ່ພິເສດໃກ້ຄຽງ ແລະ ເໝາະສົມກັບເລື່ອງນີ້. ແຕ່ແນວໃດກໍຕາມ, ມັນເປັນພຽງເລື່ອງເລົ່າສືບທອດຕໍ່ກັນມາປາກຕໍ່ປາກ. ເຊິ່ງຄວາມຈິງແລ້ວ ທາງວິທະຍາສາດເພິ່ນໄດ້ພິສູດວ່າ ໝາທີ່ມັນມັກຫອນນັ້ນ ເກີດຈາກຫຼາຍສາເຫດຄື ໜຶ່ງ ມັນເຫງົາ, ສອງ ມັນຫວງອານາເຂດ, ສາມ ມັນຕ້ອງການປະສົມພັນນັ້ນເອງ. ເປັນແນວໃດແດ່ທ່ານຜູ້ຊົມ? ນິທານເລື່ອງນີ້ສອນໃຫ້ເຮົາຮູ້ຫຍັງແດ່? ກໍຄອມເມັນກັນມາໄດ້ເລີຍ ຫຼື ຢາກໃຫ້ເຮົາເລົ່າເລື່ອງຫຍັງກໍບອກມາໄດ້ເລີຍ. ທາງທີມງານເຮົາຈະຫາມາເລົ່າໃຫ້ທ່ານໄດ້ຊົມໄດ້ຟັງກັນແນ່ນອນ. ຖ້າມັກກໍຢ່າລືມກົດໄລ, ຖ້າຖືກໃຈກໍຢ່າລືມກົດຕິດຕາມ, ກົດກະດິ່ງແຈ້ງເຕືອນເພື່ອເປັນກຳລັງໃຈໃຫ້ທີມງານຊ່ອງວິໄສເລື່ອງເລົ່າ 97 ແດ່ເດີ. ແລ້ວພົບກັນໃໝ່ໃນເລື່ອງຕໍ່ໄປ. ສະບາຍດີ.